ສະບາຍດີປ້າລຸງ. ສະບາຍດີພີ່ນ້ອງ ສະບາຍດີ. ຄວາຍລູຟີ ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນດີໆ ພີ່ນ້ອງ. ຕອນນີ້ເຮົາຊິລົງຫວ່ານຕະກ້ານາປີເຮົາເນາະພີ່ນ້ອງ. ບ່າວສຸກກະຊິລົງຫວ່ານກັບອີ່ແມ່. ມື້ນີ້ອີ່ແມ່ລາວວ່າລາວຊິຫວ່ານເຂົ້ານາປີຕອນແລງ ກໍເລີຍວ່າຊິມາຫວ່ານນຳລາວເນາະ. ນີ້ເຂົ້າເຮົາມີຈັກສອບແມ່ ຫວ່ານກະລວມເບິດ? ລວມເບິດ ທ້ອງຈັ່ງຊີ້ ຫົກ ເຈັດ ຫົກທ້ອງພຸ້ນນະ. ຫົກທ້ອງກໍປະມານສາມສີ່ສອບ. ໂອ້ ເຈັດທ້ອງ ສີ່ສອບ ປະມານສີ່ສອບພີ່ນ້ອງ. ອັນນີ້ເຮົາຊິຕຽມໄປຫວ່ານກະເນາະ. ເອີ ໄປຈະມາເອົາຊະ. ຫວ່ານເຂົ້າ ຕຽມເຮັດນາປີຄືເກົ່າພີ່ນ້ອງເອີຍ. ໄດ້ຢູ່ມັ້ງ ລອງເບິ່ງໃກ້ໆນະ. ເອົາ ຊິລົງຢຽບຫັ້ນຕິ. ເດ້ພີ່ນ້ອງ ໂຕນີ້ເຮົາອັນນີ້ເນາະ ເຈັດທ້ອງ ເຈັດທ້ອງ. ໂຕນີ້ຂາວ ໂຕນີ້ຂາວເຕ້ຍ ໂຕນີ້ຂາວສູງ. ຢ່າລົງເດີ ຢ່າລົງ. ສະບາຍດີປ້າລຸງ. ເອົາອີກອັນໜຶ່ງມາໃຫ້ກູໄປ. ປີງໄດ້ ໃສ່ເດີ ມັນຢູ່ໃສເດີ. ແປດອັນ ເຈັດອັນ. ເອົາ ຫວ່ານຈະໄດ້ບັດນີ້. ເອົາ ລອງເບິ່ງເຈົ້າ. ມື້ນີ້ເຮົາຊິຫວ່ານຊ່ອຍອີ່ແມ່ເນາະ. ບໍ່ທັນໄດ້ເຄີຍຫວ່ານຈັກເທື່ອດອກພີ່ນ້ອງ. ຫວ່ານກະແຕ່ລະປີກໍມີແຕ່ແມ່ບ່າວສຸກກັບອີ່ພໍ່ເນາະຫວ່ານ. ບ່າວສຸກບໍ່ເຄີຍຫວ່ານຈັກເທື່ອ. ນີ້ ອັນນີ້ຄືຕາກ້າທີ່ເຮົາຕຽມຊິຫວ່ານກ້າເນາະ. ຈ້າງເພິ່ນໄຖເພິ່ນຄາດໃຫ້ພີ່ນ້ອງ. ບໍ່ໄດ້ໄຖບໍ່ໄດ້ຄາດເອງປີນີ້. ນີ້ຝັ່ງນີ້ ໂອ້ ເບື້ອງນີ້ກໍຫວ່ານຊະບໍ່ແມ່? ມັນຊິບໍ່ອັນນີ້ບໍ່? ຊິບໍ່ຫຼົກຍາກປະໂທ. ມັນອອກຢູ່ບໍ່? ອັນນີ້ເຂົ້າເຮົາເອົາລົງແຊ່ນ້ຳຈັກຄືນແມ່? ເອົາລົງແຊ່ນ້ຳສອງຄືນເດີພີ່ນ້ອງ. ສອງຄືນ ແລ້ວກະເອົາຂຶ້ນມາປະໄວ້ຢູ່ຂ້າງເທິງນີ້ເນາະ ສອງຄືນ ລວມທັງໝົດເປັນສີ່ຄືນພີ່ນ້ອງ. ເຂົ້າມັນກະຊິອອກປະມານນີ້ເລີຍ. ນີ້ ອັນນີ້ເຮົາຈະຫວ່ານໄປເຮັດກ້າ ຫຼືວ່າຫວ່ານເຮັດພັນເຂົ້າຫັ້ນແຫຼະພີ່ນ້ອງ ເພາະວ່າເຮົາເຮັດນາດຳເອົາເນາະ. ຫວ່ານໆ ຫວ່ານໆໄປ. ເຮັດນາດຳກໍຕ້ອງຫວ່ານກ້າຈັ່ງຊີ້ແຫຼະພີ່ນ້ອງ. ກໍຊິໄປມີຂັ້ນຕອນການດຳອີກ ກວ່າຊິແລ້ວດົນເຕີບນາດຳ. ມັນກໍຊິໄດ້ຫຼາຍກວ່ານາຫວ່ານໜ້ອຍໜຶ່ງ ກໍບໍ່ລື່ນກັນຫຼາຍດອກພີ່ນ້ອງ. ຫວ່ານທີລະໜ້ອຍຊີ້ເດີພີ່ນ້ອງ ແບ່ງໃສ່ກະຕ່າເນາະ ແລ້ວກະພາຍ ແລ້ວກະລົງໄປຫວ່ານ. ງາມບໍ່ນີ້? ໂອ້ ໝິງມາໃສ່ໝິງ ລົບມັນໄດ້ໄໝ? ໄປຂຽນງົວມັນ. ໂອ້ຍ ປັ່ນລົດຖີບໄປແລ້ວ. ນ້ອງບ່າວຄຳສິງພີ່ນ້ອງ ໃຫຍ່ແລ້ວ. ໂອ້ຍ ຈັ່ງບໍ່ໜັກ. ວ່າ ມາຕິ ມັນຊິລົງນ້ຳ ຫວ່ານຈັ່ງຊີ້ນະພີ່ນ້ອງ. ແລ້ວບ່າວສຸກກໍຊິລົງຫວ່ານຄືກັນນີ້ ຫວ່ານກະເຮົາເນາະພີ່ນ້ອງ. ມາຫວ່ານຊ່ອຍອີ່ແມ່ ຫວ່ານຈັ່ງຊີ້ເນາະ. ເຮົາຄືບໍ່ຫວ່ານບາດດຽວຫຼາຍໆໂລດ? ມັນຊິອອກກອງກັນ. ເຮົາຕ້ອງຫວ່ານທີລະໜ້ອຍເດີພີ່ນ້ອງ ອີ່ແມ່ລາວວ່າ ມັນຊິອອກກອງກັນ. ທີ່ຊາວໄຮ່ຊາວນາເຮົາພີ່ນ້ອງເອີຍ. ທັງຂອບອັນນີ້ຂ້ອຍສັ່ງແຕ່ມັນດົກຍາກ ໃສ່ຖີ່ໆເບິ່ງ. ຫວ່ານບາດດຽວໄປເລີຍບໍ່? ໃຫ້ມັນແລ້ວບາດດຽວໄປເລີຍເນາະ. ບ່ອນໃດຖີ່ໂພດນີ້ມັນກໍຊິເປັນກ້າອັນນັ້ນພີ່ນ້ອງ ກ້າເຂັມ. ບ່ອນໃດຫ່າງໂພດມັນກໍຊິເປັນກ້າໃຫຍ່ ກ້າກີບເຂົາເອີ້ນວ່າ. ກ້າກີບນີ້ມັນຊິດົກເອົາຍາກພີ່ນ້ອງ ເວລາເຮົາມາດົກໄປ ຊິໄປດຳຫັ້ນແຫຼະ. ແຕ່ວ່າຕົ້ນມັນຊິແຂງແຮງ ມັນຊິງາມ ກ້າກີບນະ. ແຕ່ວ່າຄັນຕົ້ນໃດທີ່ເປັນກ້າ ເອີ້ນວ່າກ້າເຂັມ ມັນຊິດົກງ່າຍພີ່ນ້ອງ ດົກງ່າຍ. ແຕ່ວ່າຕອນເຮົາເອົາໄປປູກນະ ມັນຊິບໍ່ແຂງແຮງ ມັນແບບວ່າຫອຍເຊີຣີກິນ ອີ່ຫຍັງກິນ ມັນກໍຊິຕາຍໄວຈັ່ງຊີ້ນະ. ແຕ່ວ່າໂຕໃດເປັນກີບນະ ມັນຊິເປັນຕົ້ນແຂງແຮງ ເພາະວ່າມັນໃຫຍ່ເດ້. ດຽວຫວ່ານຄົນລະເບື້ອງກັບອີ່ແມ່ໄປຈັ່ງຊີ້ລະ. ເຖິງ ຫວ່ານໄປເລື້ອຍໆເນາະ ຫວ່ານເຂົ້າໄປທີລະໜ້ອຍ ທ່ຽວມາເອົາຈັ່ງຊີ້ລະ. ແຕ່ກະເຮົາແຕ່ລະປີກໍປະມານນີ້ແຫຼະພີ່ນ້ອງ ຫວ່ານທີລະສີ່ຫ້າສອບ. ກະຕອນເຮົາໄປດຳມັນກະເຫຼືອຢູ່ເດີພີ່ນ້ອງ ພໍດີຫວ່ານເພື່ອມັນເຫຼືອຫັ້ນແຫຼະ ເພື່ອບໍ່ໃຫ້ມັນຍາກນະພີ່ນ້ອງ. ຄັນເວລາກະເຮົາບໍ່ພໍ ບາງເທື່ອເຮົາໄປຂໍນຳເຂົາເຈົ້າໄດ໋. ຢູ່ທາງລາວນີ້ ເວລາກະໃຜເຫຼືອ ຫຼືວ່າກະໃຜບໍ່ພໍ ກໍຊິໄປຂໍກັນເນາະພີ່ນ້ອງ. ຄົນບໍ່ພໍກໍໄປຂໍກັບຄົນເຫຼືອຈັ່ງຊີ້ນະ. ແຕ່ວ່າຄົນໃດທີ່ກະບໍ່ພໍ ຫວ່ານກະບໍ່ພໍນັ້ນ ຕ້ອງໄດ້ຖ້າອີກເດ້ພີ່ນ້ອງ. ຖ້າແບບວ່າ ຖ້າເບິ່ງວ່າກະເຂົາເຈົ້າຊິເຫຼືອຫຼືບໍ່ຈັ່ງຊີ້ນະ. ປະມານນີ້ເນາະ ເຮັດນາຢູ່ບ້ານບ່າວສຸກ. ຢູ່ທາງບ້ານອື່ນກໍຂໍກັນຢູ່ບໍ່ພີ່ນ້ອງ ຫຼືວ່າຊື້ກັນ? ທາງບ້ານບ່າວສຸກນີ້ຍັງຂໍກັນຢູ່ເດີ ຍັງຂໍກັນໄດ້ຢູ່ ແບບວ່າບໍ່ເຖິງຂັ້ນແບບວ່າໄປຊື້ເອົາຫັ້ນນະ. ສ່ວນຫຼາຍມີແຕ່ໃຫ້ກັນ ຂໍກັນກໍໃຫ້ກັນຈັ່ງຊີ້ນະ ດີກວ່າຖິ້ມໄວ້ຊື່ໆເນາະ ໃຫ້ຄົນອື່ນເອົາໄປດຳດີກວ່າ. ປະມານນີ້ເນາະພີ່ນ້ອງ ຫວ່ານຕາມຂອບຕາມຫຍັງມັນໄປ. ນີ້ຫວ່ານກະ ທາງໃດບໍ່ທັນເອົາກະຍັງມີຢູ່ບໍ່ເດເນາະ. ປີນີ້ມັນຝົນບໍ່ດີປານໃດພີ່ນ້ອງ ຝົນຕົກບໍ່ຄືແຕ່ລະປີ ມັນຊິຕົກແຕ່ຫົວປີ. ແຕ່ລະປີຝົນກໍບໍ່ຄືກັນເດ້ພີ່ນ້ອງເອີຍ ຕົກຊ້າຕົກໄວ. ຊາວນາກໍເຮັດຕາມປີຫັ້ນແຫຼະເນາະ ຕາມຝົນຕົກ. ມັນຄືບ້ານບ່າວສຸກນີ້ເຮັດໄດ້ຕາມໃຈຕ້ອງການເລີຍ. ຄັນຜູ້ໃດຟ້າວຜູ້ໃດອັນນີ້ ສາມາດສູບນ້ຳເຊໂດນມາໄດ້ເນາະພີ່ນ້ອງ ເພາະວ່າບ້ານຮິມນ້ຳ. ຂໍ້ດີມັນກໍຄືບໍ່ຢ້ານແລ້ງ ແຕ່ວ່າຂໍ້ເສຍຄືນ້ຳຖ້ວມນະຄັບພີ່ນ້ອງ. ດຽວຫວ່ານລຳອີກບາດໜຶ່ງຊະ. ບ່ອນນີ້ ບ່ອນໜາໆ ມັນຈັ່ງຫຼົກງ່າຍ. ຂີ້ເດືອນຕອນດົກ ບ່ອນໃດໜານີ້ດົກປວດໆ ບາດດຽວແລ້ວ. ດີແຕ່ລູກຊາຍບໍ່ວົນມື້ນີ້ ລູຟີນັ່ງເສີຍຢູ່. ໄປພີ່ນ້ອງ ດຽວເຮົາຂໍໂຕຫວ່ານກ່ອນເນາະ ດຽວເຮົາຖ່າຍອັບເດດໃຫ້ເບິ່ງທີລະເລັກທີລະໜ້ອຍເອົາ ເພາະວ່າກວ່າຊິແລ້ວນີ້ກໍຄ່ຳພຸ້ນແຫຼະ. ຫວ່ານກະພາກັນຫວ່ານໄປເລື້ອຍໆເນາະພີ່ນ້ອງ. ບ່ອນນີ້ເຕັມແລ້ວບໍ່ນີ້ແມ່? ຊິດໄປໂດນນະ ດຽວຂ້ອຍຊິດເອງ. ເຮົາຫວ່ານບໍ່ໃຫ້ມັນເປັນຈຸ້ມເດີພີ່ນ້ອງ ຫວ່ານເປັນຈຸ້ມມັນຊິຄອງກັນ. ໃຊ້ຄວາມອົດທົນແດ່ຈັກໜ່ອຍ ກວ່າຊິທົ່ວເນາະ. ຕະກ້າຜູ້ໃດແຮງໃຫຍ່. ລົມເອີຍລົມຜ່ານຕອງ. ໂອ້ ຕອນນັ້ນເປັນຈຸ້ມໄປ ມັນຕິດກັນ. ໃຈອ້າຍຍັງຫ່ວງຫາ ກັບມາເປັນນາງຟ້າ ຢູ່ບ້ານເຮົາ. ໂອ້ ຕົວນັ້ນ ເກາະບັກໃຫຍ່. ຕອນນີ້ເຮົາຫວ່ານໄດ້ຫຼາຍເຕີບແລ້ວເນາະພີ່ນ້ອງ. ເຂົ້າທີ່ເຮົາຫວ່ານນີ້ກໍມີສອງພັນພີ່ນ້ອງ. ດຽວຖາມອີ່ແມ່ໃຫ້ວ່າພັນອີ່ຫຍັງ ມັນຊິມີຊື່ຂອງມັນຢູ່. ສ່ວນຫຼາຍເຂົາເຈົ້າຊິເອີ້ນທາງລາວ ເຂົ້າຂາວ ເຂົ້າດອກຄຳຈັ່ງຊີ້ນະ. ມັນກໍມີແບບຊື່ມັນຢູ່ດອກ ຊື່ແບບເປັນທາງການ ກຂ ນັ້ນ ກຂ ນີ້. ແມ່ ເຂົ້າເຮົາຫວ່ານນີ້ອີ່ຫຍັງ ພັນອີ່ຫຍັງ? ພັນຂາວສູງ ພັນຂາວສູງ ຊື່ອັນນັ້ນທາງ ຮະ ຂາວສູງກັບຂາວເຕ້ຍບໍ? ອີ່ຫຍັງ? ເອົານຳມັນໂລດ ເປັນຫຍັງດຽວນີ້ຫະ ເອົານຳມັນໂລດ. ເຮົາຫວ່ານຊິແລ້ວເນາະພີ່ນ້ອງ ຝາກນີ້ ໃຫຍ່ເຕີບ. ພັນຂາວ ຂາວສູງກັບຂາວເຕ້ຍພີ່ນ້ອງ. ຕົວທີ່ບ່າວສຸກຫວ່ານກັບແມ່ຢູ່ນີ້ແມ່ນພັນຂາວສູງ. ຢູ່ລາວກໍຊິມີຫຼາຍພັນເຕີບຢູ່ແລ້ວພີ່ນ້ອງເອີຍ. ບ່າວສຸກກໍບໍ່ຄ່ອຍຮູ້ເລື່ອງເຂົ້າມາເນາະ. ອັນນີ້ແຕ່ເຂົາເຈົ້າວ່າ ກຂ ເຂົ້າ ກຂ ເຂົ້າດອກຄຳ. ສ່ວນອັນເຂົ້າຈົງເຂົ້າເຈົ້າກໍເຂົາເຈົ້າບໍ່ຄ່ອຍນິຍົມຈູກ ເຂົາເຈົ້າບໍ່ຄ່ອຍນິຍົມປູກເດີພີ່ນ້ອງ ເຂົ້າເຈົ້າ. ສຳລັບເຂົ້າເຈົ້າ ຄົນລາວປະມານ 90 ຫາ 100 ບໍ່ຈັກ ປະມານ 90 ເປີເຊັນ 90 ຊະເນາະ 90 ເປີເຊັນ ເຂົາເຈົ້າປູກເຂົ້າໜຽວເບິດເນາະພີ່ນ້ອງ. ສ່ວນເຂົ້າເຈົ້ານະກໍມີປູກຄືກັນ ແຕ່ວ່າອັນສ່ວນຫຼາຍເຂົາເຈົ້າປູກແບບໄຮ່ໜຶ່ງຈັ່ງຊີ້ນະ. ຄັນຫວ່ານເຂົ້າເຈົ້າ ປູກພໍແຕ່ໄດ້ກິນຈັ່ງຊີ້ນະພີ່ນ້ອງ ເພາະວ່າຄົນລາວເຮົາກິນແຕ່ເຂົ້າໜຽວເນາະພີ່ນ້ອງ. ເຂົາເຈົ້ານິຍົມກິນເຂົ້າໜຽວ ເຂົ້າເຈົ້າກິນແລ້ວໄມ່ມີແຮງ. ໄປແລ້ວ ຕາຍ ຕາຍຄັກ ຕາຍຄັກ. ເຂົ້າຂາວສູງ ມີແຕ່ກະຕ່າໜ້ອຍພີ່ນ້ອງເອີຍ ຂອງບ່າວສຸກ ຫວ່ານໄດ້ທີລະໜ້ອຍ ທ່ຽວແຕ່ມາເອົາ ທ່ຽວແຕ່ມາເອົາ. ໂອ້ຍ ເຫຍ ເຫຍບັກຫຼາຍມັນ. ຂົ້າຢູ່ທາງລາວນີ້ສ່ວນຫຼາຍໃຊ້ເວລາປູກປະມານ 4 ເດືອນ 4 ເດືອນໄດ້ກ່ຽວ. ຢ່າງເຊັ່ນເຮົາປູກເດືອນ 5 ເດືອນ 6 ເກັບກ່ຽວກໍປະມານເດືອນ 10 ປາຍເດືອນ 10 ຈັ່ງຊີ້ນະ ເດືອນ 11 ກໍພໍດີແລ້ວ. ມັນສຸກໄວໄດ໋ພີ່ນ້ອງ ແຕ່ວ່າພັນໂຕສຸກຊ້າກໍມີຄືກັນ ເຂົາເຈົ້າເອີ້ນວ່າເຂົ້າງັນ ເຂົ້າດໍ. ອັນນີ້ເຂົາເອີ້ນວ່າເຂົ້າດໍບໍ? ເຂົ້າດໍ ເຂົ້າງັນ. ດໍແປວ່າຫຍັງ ງັນແປວ່າຫຍັງ? ດຽວຊິຖາມອີ່ແມ່ໃຫ້ພີ່ນ້ອງ. ເຂົ້າດໍ ເຂົ້າດໍນີ້ແມ່ນເຂົ້າທີ່ສຸກໄວມັ້ງ ເຂົ້າງັນນີ້ເປັນເຂົ້າທີ່ແບບວ່ານານສຸກມັ້ງພີ່ນ້ອງ ເພາະວ່າມັນງັນ. ຫວ່ານໄປເລີຍພີ່ນ້ອງ ດຽວມັນກໍທົ່ວ ທົ່ວແລ້ວກໍສຳເລັດ ແລ້ວລະພີ່ນ້ອງ. ເຂົ້າພັນ ເຂົ້າຂາວສູງ ຫວ່ານກັບອີ່ແມ່ພຸ້ນເນາະ ຮອດພຸ້ນ ຍັງອີກສອງສາມອັນເນາະພີ່ນ້ອງ ກໍແລ້ວ ກໍພໍດີຕາເວັນຊິຕົກພູເນາະ ພໍດີ ພໍດີເລີຍ. ຫວ່ານກະໄວ້ປະມານ 25 ມື້ເດີພີ່ນ້ອງ ກໍໄດ້ດຳ ຫາເດືອນໜຶ່ງພຸ້ນລະ 25 ມື້ ຫາ 1 ເດືອນ ແລ້ວແຕ່ວ່າໂອກາດມັນເໝາະສົມ ເຮົາຊິດຳຕອນໃດເນາະ ກະມັນກໍຊິຍາວປະມານນັ້ນ. ປະໄວ້ດົນແດ່ພີ່ນ້ອງ ເພາະວ່າຢູ່ບ້ານບ່າວສຸກມັນມີຫອຍເຊີຣີ ເຮົາຕ້ອງປະໃຫ້ກ້າມັນແກ່ກ່ອນເນາະ ເຮົາຈັ່ງໄດ້ເອົາໄປດຳ. ບໍ່ຄືແຕ່ກ່ອນ ແຕ່ກ່ອນນະບໍ່ມີຫອຍເຊີຣີ ແລະດຳກ້າອ່ອນໄດ້ເນາະພີ່ນ້ອງ ດຳກ້າອ່ອນນີ້ມັນກໍຊິເກີດໄວກວ່າກັນ. ສະຫວັດດີຄັບ ນັ່ງລໍເມື່ອຍໄໝຄັບ? ນັ່ງລົງຊິ ນັ່ງລົງໜ່ອຍ ນັ່ງລົງສວຍໆ ນັ່ງລົງ ນັ່ງ ນັ່ງລົງ ນັ່ງລົງດີໆ ນັ່ງລົງ ນັ່ງ ບອກກະຍາກຍາກ ຊ້ຳຊິນັ່ງ ນັ່ງຖ້າເມື່ອຍບໍ່? ເມື່ອຍຢູ່ບໍ່ນັ່ງຖ້ານີ້? ຍິ້ມດູ ແຈກດິນອອກຂ້າງໆ ຍິງແຂ້ວ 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 ຍິ້ມ ຍິ້ມ ຍິ້ມແຂ້ວ ຍິ້ມແຂ້ວນຳ. ໄປຫວ່ານເຂົ້າຕໍ່ກ່ອນພີ່ນ້ອງ ຍັງສອງອັນ ດຽວຊິມາຫວ່ານບ່ອນນີ້ເນາະ ຫວ່ານວິ່ງນີ້ ເພາະວ່າເຂົ້າໂຕນີ້ມັນແຍກກັນເດ້ ມັນເປັນເຂົ້າຂາວເຕ້ຍ ເຮົາຕ້ອງແຍກສ່ວນກັນເນາະ ບໍ່ໃຫ້ມັນລົງກັນ ຕອນດຳເຮົາກໍດຳຄົນລະສ່ວນ. ເອົາມາອັນນີ້ພີ່ນ້ອງ ອັນນີ້ເຂົ້າຂາວເຕ້ຍ ເຂົ້າດໍ ເຂົ້າດໍ ເຂົ້າດໍນີ້ແປວ່າເຂົ້າມັນສຸກໄວບໍ່? ໂຕນີ້ເຂົ້າດໍ ເຂົ້າສຸກໄວ ເຂົ້າງັນຫັ້ນມັນນານສຸກ. ກ່ຽວເຂົ້າດໍ ລໍແຟນ ເພງຕາຍອະລະໄທ. ກ່ຽວເຂົ້າດໍ ດໍແຟນ. ໂອ້ ໂຕນີ້ອອກງາມມັນເດ້ພີ່ນ້ອງ. ບານແຕ່ຫົວປາຍ ໂຕນີ້ອອກງາມໆ ເຫັນບໍ່? ມັນອອກເຕັມເລີຍ. ຫວ່ານວິ່ງນີ້ແບບນີ້ພີ່ນ້ອງ ສອງອັນໜ້າຈະຮອດແຖວໆນີ້ ກໍຊິແບ່ງກັນກັບໂຕນັ້ນ. ສ່ຳຊິດຳພີ່ນ້ອງເອີຍ ປົກກະຕິເອົາສາມບໍ່ ແຕ່ລະປີ? ສາມສອບປາຍ ປີນີ້ສີ່ສອບ. ປີນີ້ຫວ່ານກ້າຫຼາຍກວ່າໝູ່ພີ່ນ້ອງ ຫຼາຍກວ່າຊຸປີ. ກ່ຽວເຂົ້າດໍລໍແຟນ. ຝັ່ງນີ້ເປັນເຂົ້າຂາວສູງ ຝັ່ງນີ້ເປັນເຂົ້າຂາວເຕ້ຍພີ່ນ້ອງ ຄົນລະຝັ່ງກັນ. ຫວ່ານຖີ່ໆເລີຍ ມັນຈັ່ງລົກງ່າຍ ຖີ່ຫຼາຍກໍຈະເປັນອັນເຄັມ. ບໍ່ຫວ່ານນຳມັນດອກ ມັນບ່ອນມັນເລະ ຂ້ອຍວ່າ ອັນນັ້ນນະ ມັນດົກຍາກ ມັນຂີ້ຕົມຫຼາຍ. ປີນີ້ດຳນາ ດຳນາປີນີ້ຊິມີຄົນມາຮັບຈ້າງຢູ່ບໍ່ເດ້ເນາະພີ່ນ້ອງເອີຍ ຈັກຊິມີຈັກບໍ່ ແຕ່ລະປີພໍມີໄດ໋ພີ່ນ້ອງ. ໄອ້ຄິງມານອນນຳ. ຄິງມານອນນຳບໍ່? ແຕ່ກີ້ນອນໜຶ່ງມື້ ແລ້ວມື້ນີ້ລາວນອນສອງມື້. ໂອ້ ຕອນນີ້ຄ່ຳເຕີບແລ້ວເນາະພີ່ນ້ອງ ຫຼານເຮົາມາຕັ້ງແຕ່ນະ ແຕ່ນັ້ນນະ. ຂ້ອຍຢາກໃຫ້ລາວນອນ 10 ມື້ເດ້. ໂອ້ຍ ຢາກໃຫ້ເອີ້ນຄິງ ໃສ ໃຜມາເອົາໃຫ້ເບິ່ງແດ່ເບິ່ງ. ສະບາຍດີ. ສະບາຍດີປ້າລຸງ. ເຕີດ. ສະບາຍດີປ້າລຸງ. ອັນນັ້ນມັນເອີ້ນຫຍັງໃນເສື້ອເຈົ້າ ມັນເອີ້ນໂຕຫຍັງເດ້ ໃນເສື້ອນ້ຳຄິງຫະ? ໂຕປູຊິນະ. ຕະລະເລຕະຕະລະລາ ເອົາຖື ຖື ຖື ໂຕໃດສະ ຕະລະເລຕະຕະລະລາ ໂຕນີ້ກະ ມັນໃສ່ເກີບເປັນປາສະຫຼາມຫັ້ນເດ. ໂອ້ ໂຕນີ້ກາປູຊິນະບໍ່ໂຕນີ້? ເອີ. ເຊົາຮ້ອນແລ້ວພີ່ນ້ອງ ເຊົາແດດລະ ຮ້ອນຫຼາຍ ດຽວຖອດໝວກ. ກັບກາເຟທີ່ເຈົ້າກິນຫັ້ນແຫຼະ. ແມ່ນບໍ່? ກາປູຊິນະ. ກາປູຊິນະເປັນແຟນກັບທຸງໆ. ແມ່ນບໍ່? ເປັນແຟນກັບກາເຟແຕ່ເອົາສຸກກິນຫັ້ນເດ. ອາເມຣິກາໂນ່ ກາເຟໂຕບ່າວສຸກກິນຫັ້ນ ບ່າວສຸກກິນຫັ້ນ. ນ້ຳຄິງ ນ້ຳຄິງມາຫຼິ້ນບ້ານ. ນ້ຳຄິງກໍຄືຄິງ ຄິງປາກິນກັບໄສ້ກອກ ບ້ານກໍຄື. ດຽວເຮົາມາຫວ່ານກັນເລີຍທຸກຄົນ. ລົງມາພີ້ໄວ້ ລົງມາພີ້ ຖອດເກີບຍ່າງລົງມາ. ຊຸກອັນນັ້ນເຂົ້າໃຫ້ມັນຈຳຕິ. ບໍ່ ຊຸກຂາກ້ອງຫັ້ນຂຶ້ນ. ເອີ ມັນຊຸກຂຶ້ນໂລດ. ເອີ ຊຸກເຂົ້າຈຳໂລດ. ເອີ ຊຸກອີກ. ໂອເຄ ມາ ລົງມາໂລດ ຄ່ອຍຍ່າງເດີ ມັນຊິລົ້ມ. ເອີ ສາຍປ່ານບໍ່ລົງດອກ ສາຍປ່ານໃສ່ສົ້ງຂາຍາວ ເອື້ອຍຄິງລາວໃສ່ຂາສັ້ນ. ຈະຖືເສື້ອມາຈັກໂຕ? ໂຕດຽວນີ້ບໍ່? ໃສ່ກັບສາຍປ່ານເອົາເນາະ. ນີ້ທຸກຄົນ ຫວ່ານໃກ້ຊິແລ້ວແລ້ວເນາະ ຍັງໜ້ອຍໜຶ່ງ. ມັນຫວານບໍ່ປີ? ໄດ້ຕາກ້ອງມາພີ່ນ້ອງມື້ນີ້ ໃຫ້ຕາກ້ອງມາຖ່າຍໃຫ້ ມັນຈັ່ງເປັນຕາເບິ່ງ ມັນຈັ່ງເປັນຕາເບິ່ງກວ່າຕອນເຮົາຕັ້ງໄວ້ເນາະ. ຈະບໍ່ໄດ້ໄປຫາໜໍ່ໄມ້ບໍ່ ນ້ຳຄິງຢູ່ນະ? ຫາ ໄດ້ລະ ແມ່ນບໍ່? ເອີ ໄປຫາກັບໃຜເຫັດ? ໄປຫາກັບປ້າເດ້ກະ ເອີ ໄດ້ເຫັດເຕັມກະຕ່າພຸ້ນ. ເອີ ອ້າວ ບໍ່ໄດ້ໄປຫາເນາະ. ເອີ ເຫັດເຜິ້ງກໍໄດ້. ແມ່ນໄປຊື້ເອົາບໍ່? ຫາເອົາ. ເຫັດເຜາະບໍ່ອອກບໍ່? ພໍດີເຕັມໄຮ່ເບິດເລີຍເນາະພີ່ນ້ອງເອີຍ. ເຂົ້າຂາວເຕ້ຍ ເຂົ້າຂາວສູງ. ເຂົ້າຈະສູງແລ້ວບໍ່ນ້ຳຄິງ? ເຂົ້າຢູ່ນາຂຽວແລ້ວບໍ່? ຂຽວແລ້ວ ຂຽວແລ້ວບໍ່? ຫຍ້າເຮົາປູກເປັນແລ້ວບໍ່? ຫຍ້າໂຕເຮົາປູກເປັນແລ້ວບໍ່? ຫຍ້າແຄມທາງຫະ ຫຍ້າແຝກຫະ ຕິດແລ້ວບໍ່? ເອີ ເລີ່ມຕິດແລ້ວເນາະ. ໂຕມັນເຫຼືອເອົາມາປູກແດ່ເດີ. ບໍ່ມີໃຜປູກບໍ່? ບໍ່ມີໃຜມາປູກບໍ່? ເອົາໄປປູກກໍໄດ້. ໄປທຸກຄົນ ໄປ. Thank you ແຕ່ຕາກ້ອງນະຈ໊ະ ຕາກ້ອງມາຖ່າຍຄລິບໃຫ້. ໂອ້ຍ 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 ຈັກໜ້ອຍກໍຫົວສັກລົງນີ້ນະຮະ. ຫົວສັກກໍຊິໄດ້ອາບນ້ຳອີກແລ້ວເຈົ້າ. ເອີ ສະຜົມເລີຍ. ພໍດີຄ່ຳເນາະພີ່ນ້ອງ ເຮົາເຮັດຕັ້ງແຕ່ຕອນ ບ່າຍ 3 ກວ່າຊິໄດ້ເອົາມັນໄຮ່ໃຫຍ່ ຄ່ຳເລີຍ. ຫວ່ານຕົວນີ້ແລ້ວກໍພໍດີໜ້າຈະມືດເລີຍເນາະ. ຮຽບຮ້ອຍບາດນີ້ພີ່ນ້ອງ ຍັງນຳອີ່ແມ່ຖອງໜຶ່ງເນາະ ພໍດີສຳເລັດເສັດສິ້ນຫວ່ານຕະກ້າມື້ນີ້ ເຂົ້າຂາວເຕ້ຍກັບເຂົ້າຂາວສູງ ຖ້າອີກປະມານ 30 ມື້ ກໍເລີ່ມຈັ່ງມາຕໍ່ເນາະ ຕໍ່ຂັ້ນຕອນການດຳບາດນີ້ພີ່ນ້ອງ. 20 ມື້ບໍ່? 20 ມື້ ອີ່ແມ່ລາວວ່າ 20 ມື້ 30 ມື້ກໍພໍດີ ມັນຈັ່ງກ້າແກ່ ຄອນ ແລ້ວກໍສຸກຂຶ້ນກ່ອນເນາະບາດນີ້ ຍາມແລງ ເຂົາເຈົ້າມີໄຖນາຂຸດໃຫ້ເຮົາກໍຊິໄດ້ເອົາເນາະ ຍັງໄຮ່ສຸດທ້າຍພີ່ນ້ອງ ໄຮ່ຕົວນີ້ກໍໄຮ່ດຽວ ກໍໜ້າຈະແລ້ວເລີຍເນາະ. ເຈີກັນໃໝ່ຄລິບໜ້າເດີພີ່ນ້ອງ ບາຍບາຍ.